ຈັບຊາຍໜຸ່ມສັນຊາດລາວ ຂໍ້ຫາຍາດອາຊີບຄົນໄທ. ສຳນັກຂ່າວມະຕິຊົນຂອງໄທ ລາຍງານວັນທີ 1 ເມສາ 2025 ວ່າ ເຈົ້າໜ້າທີ່ຕຳຫຼວດກວດຄົນເຂົ້າອອກເມືອງປະເທດໄທ ໄດ້ຈັບກຸມຕົວບຸກຄົນລັກສະນະຕ່າງດ້າວ ທີ່ລັກລອບເຮັດວຽກໂດຍຜິດກົດໝາຍ ຫຼື ເຮັດວຽກໃນລັກສະນະຍາດອາຊີບຄົນໄທ ທີ່ສະຖານີຕຳຫຼວດຫ້ວຍຂວາງ ເຂດດິນແດງ ກຸງເທບມະຫານະຄອນ. ຕາມການລາຍງານຂອງເຈົ້າໜ້າທີ່ໃຫ້ຮູ້ວ່າ ໄດ້ຮັບແຈ້ງວ່າ ມີຊາຍໜຸ່ມລັກສະນະຄ້າຍຄົນຕ່າງດ້າວ ຂັບຂີ່ລົດຈັກຮັບຈ້າງ ບໍລິເວນເຂດຫ້ວຍຂວາງ ຈຶ່ງລົງພື້ນທີ່ສືບສວນ ກ່ອນທີ່ຈະວາງແຜນໃຫ້ຊາຍຄົນດັ່ງກ່າວ ໄປສົ່ງທີ່ສະຖານີຕຳຫຼວດຫ້ວຍຂວາງ ແລ້ວຂໍກວດສອບເອກະສານ. ເບື້ອງຕົ້ນພົບວ່າ ຊາຍໜຸ່ມດັ່ງກ່າວເປັນຄົນສັນຊາດລາວ ອາຍຸ 32 ປີ, ມີກາແຮງງານສາມຊາດ NON LA ເດີນທາງເຂົ້າປະເທດໄທເມື່ອວັນທີ 30 ກໍລະກົດ 2024, ຄົບກຳນົດອະນຸຍາດວັນທີ 29 ກໍລະກົດ 2026. ແຕ່ແນວໃດກໍຕາມ, ພຶດຕິກຳດັ່ງກ່າວເປັນການປະກອບອາຊີບຕ້ອງຫ້າມ ຕາມການປະກາດຂອງກະຊວງແຮງງານ ລົງວັນທີ 21 ເມສາ 2020 ທີ່ລະບຸວ່າ ຫ້າມຄົນຕ່າງດ້າວເຮັດໂດຍເດັດຂາດ ເຊັ່ນ ວຽກຂັບລົດຈັກເພື່ອການຂົນສົ່ງ ແລະ ຮັບຜູ້ໂດຍສານສາທາລະນະ. ໂດຍຊາຍໜຸ່ມຮັບສາລະພາບວ່າ ຂັບລົດຈັກຮັບຈ້າງມາໄດ້ 3 ມື້, ໄດ້ຄ່າແຮງມື້ລະ 300 ບາດ ແລະ ເຊົ່າເສື້ອຈາກຄົນໄທທີ່ຮູ້ຈັກກັນ. ຕຳຫຼວດຈຶ່ງໄດ້ຄວບຄຸມຕົວໄປດຳເນີນຄະດີຕາມກົດໝາຍຕໍ່ໄປ.